ຕາສະອອນບໍ່? ມາ ເຮົາຊິມາເດັດກິນກັບເຂົ້າປຽກນະ. ກຳລັງແຕກພີ່ນ້ອງ ຍິ່ງເດັດຍິ່ງແຕກນະ ຜັກເສີມຂ້ອຍນີ້. ໂອ້ໂທ້ ໄປນ້ອງ ກິນເຂົ້າປຽກເຮົາ. ອາບນ້ຳອາບໃນແລ້ວແຫຼະພີ່ນ້ອງ ຕັດພາບມາກໍທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ເພື່ອນເບິດສູ່ສູ່ຄົນເນາະ ພົບກັບຊ່ອງບ່າວສອນບ້ານນາ Channel ຄືເກົ່າຄືເດີມເດີພີ່ນ້ອງ. ຕື່ນເຊົ້າມາກໍຊິບໍ່ມີຫຍັງເນາະພີ່ນ້ອງເນາະ ຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ຫຼັງຈາກທາງບ່າວສອນກໍຫົດຜັກຫົດຫຍ້າແລ້ວແຫຼະພີ່ນ້ອງ ນີ້ເປັນວັນຢຸດຂອງບ່າວສອນພີ່ນ້ອງ ກໍມາຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ທາງແມ່ບ້ານຈັກເພິ່ນເຮັດຫຍັງໄວ້ສູ່ກິນນະເນາະ ທາງແມ່ບ້ານເພິ່ນກໍເຮັດງານມື້ນີ້ພີ່ນ້ອງ ເພາະວ່າແມ່ບ້ານເພິ່ນຢຸດ ເຮົາຊິເປັນພໍ່ບ້ານແທນພີ່ນ້ອງມື້ນີ້ ເຮົາຊິເປັນພໍ່ບ້ານແທນມື້ນີ້. ໄປ ວ່າຊິເປັນຈັ່ງໃດນະພີ່ນ້ອງ ໄປຮັບຊົມນຳກັນວ່າມີຫຍັງກິນແດ່ຕອນນີ້ພີ່ນ້ອງ. ມາ ໄປຮັບຊົມນຳກັນວ່າຊິໄດ້ຫຍັງພີ່ນ້ອງ. ໄປ ມາພີ່ນ້ອງ ຕອນນີ້ເຮົາກໍອອກມາຈາກຂ້າງນອກມາສູ່ຄົວແລ້ວນະ ບາດນີ້ຈັກໄດ້ຫຍັງນີ້ນະ ແມ່ບ້ານເພິ່ນຊິກິນ. ໂອ້ ເພິ່ນຕົ້ມກະດູກພຸ້ນເດີ ກະດູກເຂົ້າປຽກ ເພິ່ນຊິເຮັດເຂົ້າປຽກກິນຕົວນີ້. ເບິ່ງ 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 ມີຫຍັງໃນຕູ້. ໂອ້ ຂອງໂປດປະໂຫຍດເຍອະແລ້ວບາດນີ້ທຸກຄົນ. ມື້ນີ້ຊິມາກິນເສັ້ນພີ່ນ້ອງ ນີ້ເສັ້ນມັນຈະເປັນນີ້ຊິ ເສັ້ນມາກະໂຣນີນະ ບ້ານເຮົາ ທາງປະເທດລາວເຮົາກໍຊິຮ້ອງເຂົ້າປຽກພີ່ນ້ອງ ເສັ້ນເຂົ້າປຽກ. ທາງໄທເພິ່ນກໍຊິຮ້ອງມາກະໂຣນີນະພີ່ນ້ອງນະ. ໂອ້ໂຕ ພຸ້ນນະ ແມ່ບ້ານເພິ່ນເຮັດໄວ້ຖ້າໃຫ້ສູ່ກິນນະ. ເຮົາຕື່ນມາມີແຕ່ກິນຢ່າງດຽວ ເຮົາສະບາຍເນາະ ມີລູກມີເມຍກໍສະບາຍໄປແບບໜຶ່ງນະພີ່ນ້ອງ. ເຮົາບໍ່ຕ້ອງເຮັດຫຍັງມາກມາຍ ເຮັດແດ່ ວ່າຊິບໍ່ເຮັດ ເຮັດນຳ ຊ່ອຍໄມ້ຊ່ອຍມືກັນພີ່ນ້ອງ ຈະໄດ້ຢູ່ກັນນານໆ ເພິ່ນວ່າ ຮັກແພງລູກເມຍ. ມາ ທາງບ່າວສອນກໍຊິມາປຸງກັນເດີພີ່ນ້ອງ ບາດນີ້ ມາ ເຫັນຢູ່ບໍ່ພີ່ນ້ອງ? ເອົາ ໃສ່ພິກຈຽວກ່ອນ. ໂອ້ ຊິເຜັດໆຈັກໜ່ອຍນະ. ເຂົ້າເຊົ້າພີ່ນ້ອງ ມື້ນີ້ມາກິນເຂົ້າເຊົ້ານຳກັນເດີພີ່ນ້ອງ FC ຢູ່ຝັ່ງໄທຝັ່ງລາວພີ່ນ້ອງ ກໍຍິນດີຕ້ອນຮັບ ມາກິນເຂົ້າເຊົ້ານຳບ່າວສອນມື້ນີ້ພີ່ນ້ອງເນາະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປເອົາຜ້າເດີພີ່ນ້ອງ ບາດນີ້ ບ່າວສອນປັ່ນຜ້າໄວ້ພຸ້ນ ຢູ່ຕູ້ຂ້າງນອກພຸ້ນ. ໂອ້ ມື້ນີ້ເປັນພໍ່ບ້ານເຕັມໂຕນະມື້ນີ້ ເປັນພໍ່ບ້ານເຕັມໂຕເລີຍມື້ນີ້. ມາ ໃສ່ຈັກໜ່ອຍ ເຍາະໆຈັກໜ່ອຍ ກິນກັບເຂົ້າໜຽວເລີຍ ບ່າວສອນຕ້ອງກິນກັບເຂົ້າໜຽວແນວນີ້ ຂາດເຂົ້າໜຽວບໍ່ໄດ້ເພິ່ນວ່າ. ໂອ້ ນ້ຳເຂັ້ມຂຸ້ນແທ້ເພິ່ນເຮັດ ເພິ່ນໃສ່ໄຂ່ພ້ອມ. ໂອ້ ພຸ້ນນະ ສົດນ້ຳແບບຮ້ອນໆເລີຍນະ ແຕ່ເຊົ້າອຸ່ນມາແລ້ວພີ່ນ້ອງ ຍັງຮ້ອນໆຢູ່ນີ້. ໂອ້ ກະດູກກໍໄດ້ ຂໍຈັກຕອນຊິບໍ່ວະ? ເອົາຈັກຕອນໜຶ່ງ. ນີ້ ສີສັນອາຫານ. ເບິ່ງພີ່ນ້ອງພີ້ ເຕັມຖ້ວຍອາຍະ ເບິ່ງ ສົດສູ່ເບິ່ງກ່ອນ. ນ້ຳປາຈັກໜ່ອຍ ຂອງແຊບຂອງນົວ. ວ້າ ຕົວຊີມໃຫ້ພີ່ນ້ອງເບິ່ງກ່ອນ. ໄປ ຈັດໂຕະເລີຍພີ່ນ້ອງ. ມາພີ່ນ້ອງ ໄດ້ລຽບຮ້ອຍແລ້ວ ຈັດໂຕະຈັດຕັ່ງລຽບຮ້ອຍແລ້ວພີ່ນ້ອງ. ທາງຫຼັງກໍອາດຈະເປັນສວນ ສວນປູກຜັກປູກຫຍ້າພີ່ນ້ອງ. ໂອ້ຍ ລືມ ເຂົ້າປຽກນີ້ເນາະ ເຮົາຕ້ອງມີຜັກເສີມນຳພີ່ນ້ອງ. ໂອ້ຍ ເວົ້າແລ້ວໄປເດັດຜັກເສີມ ໄປພີ່ນ້ອງ ໄປເບິ່ງຜັກເສີມນຳກັນວ່າ. ນີ້ພີ່ນ້ອງ ຜັກເສີມບ່າວສອນປູກໄວ້ພີ່ນ້ອງ. ນີ້ ຕາສະອອນບໍ່? ມາ ເຮົາຊິມາເດັດກິນກັບເຂົ້າປຽກນະ. ກຳລັງແຕກພີ່ນ້ອງ ຍິ່ງເດັດຍິ່ງແຕກນະ ຜັກເສີມຂ້ອຍນີ້. ໂອ້ໂທ້ ໄປນ້ອງ ກິນເຂົ້າປຽກເຮົາ. ອ່ະ ພີ່ນ້ອງ ເຮົາເດັດຜັກເສີມມາລຽບຮ້ອຍ ເຮົາກໍຊິໃສ່ບໍ່ຫຼາຍນະພີ່ນ້ອງ ເພາະວ່າມັນຍັງແຕກບໍ່ຫຼາຍ ເຮົາກໍຊິເອົາຊິປະມານນີ້ນະພີ່ນ້ອງ ມາກິນກັບເຂົ້າປຽກມາກະໂຣນີ. ເຂົ້າທ່າກັນເລີຍນີ້. ໂອ້ຍ ເດັດໃສ່ຄືກິນກັບເຂົ້າປຸ້ນນີ້ພີ່ນ້ອງເອີຍ ຄືກັນໂລດ ກິນຂະໜົມຈີນຄືກັນ. ແຊບ. ນີ້ ເຮົາຊິເດັດຈັ່ງຊີ້ເລີຍ ຊົ່ວບາດນີ້ ຊິລວກເຂົ້າກັນ ຄືໜົມຈີນຄັກເລີຍບາດນີ້. ກິນຄືກິນເຂົ້າປຸ້ນເລີຍບາດນີ້. ເວົ້າແລ້ວຍໍຖ້ວຍເລີຍເດ້. ຍອດ ເຂົ້າໜຽວ ຂາດເຂົ້າໜຽວບໍ່ໄດ້ ບ່າວສອນ ກິນຫຍັງກໍຕ້ອງມີເຂົ້ານະພີ່ນ້ອງ ບ່າວສອນກິນເລີຍ. ຍັງກິນແຕ່ເສັ້ນມັນຊິບໍ່ແລ້ວ. ຫາກິນມັນຊິອີ່ມເລີຍ ມັນມີເຂົ້ານຳ. ຂະໜາດກິນເຝີກິນກ໋ວຍຕຽວ ຂ້ອຍກໍຍັງມີເຂົ້າ ຕ້ອງມີເຂົ້າ. ໂອ້ຍ ເນາະ ຕະກຽບກໍບໍ່ໄດ້ມາ. ແຊບພີ່ນ້ອງ ສຸດຍອດ. ເອົາມາກັດເຕີມຫອມ ຫອມຄັກ. ມາພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ທາງບ່າວສອນກໍຊິເອົາຜ້າພີ່ນ້ອງ ຕາກຜ້າກ່ອນພີ່ນ້ອງເອີຍ. ມື້ນີ້ປັ່ນຜ້າໄວ້ພີ່ນ້ອງ ຢູ່ຕູ້ຜູ້ຂ້າງນອກຜູ້ພີ່ນ້ອງ. ໄປຮັບໄປຊົມນຳກັນວ່າມັນແຫ້ງ ມັນອັນນັ້ນອີ່ຫຍັງ ມັນສະເດັດນ້ຳອີ່ຫຍັງເນາະ. ໄປເບິ່ງນຳກັນພີ່ນ້ອງ ພີ່ນ້ອງເຮົາໄປເບິ່ງນຳກັນວ່າມັນປັ່ນແຫ້ງຫຼືຍັງ. ທາງບ່າວສອນກໍຂີ່ມໍໄຊນະພີ່ນ້ອງ ມໍໄຊບ່າວສອນກໍໄດ້. ຊິປະມານນີ້ເນາະ. ເປັນແລ້ວລະ ອັນນີ້ຍັງປັ່ນແຫ້ງຈັກນາທີ. ໂອ້ ຍັງ 6 ນາທີ ລໍຈັກໜ່ອຍ. ໂອ້ ແຫ້ງຮຽບຮ້ອຍແລ້ວທຸກຄົນ. ຕົວນີ້ຍັງນະ ຕູ້ນີ້ຍັງ. ຕອນນີ້ເຮົາກໍເອົາເສື້ອຜ້າມາຮຽບຮ້ອຍແລ້ວ ຊັກຜ້າມາຮຽບຮ້ອຍແລ້ວ ບ່າວສອນກໍຊິມາຕາກພີ່ນ້ອງ ຕາກຕາມລິມສະພານຄອງນັ້ນແຫຼະພີ່ນ້ອງເອີຍ. ເພາະວ່າຄົນຕົງນີ້ຄົນບໍ່ໄດ້ທ່ຽວນະ ເຂົາເຈົ້າບໍ່ໄດ້ທ່ຽວທາງພີ້. ມາພີ່ນ້ອງ ເຮົາມາຕາກຜ້ານຳກັນພີ່ນ້ອງ ມາເປັນພໍ່ບ້ານເຕັມໂຕເດ້ມື້ນີ້ພີ່ນ້ອງເອີຍ. ມາເປັນພໍ່ບ້ານເຕັມໂຕເລີຍມື້ນີ້ພີ່ນ້ອງ. ມາ ມາຕາກຜ້າກ່ອນ. ໂອ້ ແດດຈ້າມື້ນີ້ ແດດຈ້າແຮງນະ. ຜ້າເຮົາກໍຊິບໍ່ຫຼາຍດອກ ສອງສາມໂຕນັ້ນແຫຼະ ຜ້າຫົ່ມສອງໂຕ ຜ້າຫົ່ມ. ໂອ້ ບໍ່ຢາກສະອາດວ່າຕູ້ ໂອ້ ຊິແບບ ຂ້ອຍຊິບໍ່ຢາກຊັກຕູ້ນະ ຜ້າຫົ່ມນວມ ຊັກຕູ້ມັນບໍ່ຢາກສະອາດ ເປັນຄາບຢູ່ນີ້. ໂອ້ ພາບແພັບພາບຫຍັງຢູ່ນີ້ເນາະ. ໂອ້ ຊັກຕູ້ນີ້ບໍ່ໄດ້ເປັນຕາເດີພີ່ນ້ອງເອີຍ. ນີ້ ຍັງເປັນຄາບຢູ່ນີ້. ໂອ້ຍ ຊິໄດ້ປັດເດ້ໜ້ອຍ. ແດດແຮງມື້ນີ້ ແດດແຮງ ເລີຍເອົາຜ້າມາຊັກ. ບໍ່ແມ່ນຜ້າດອກ ຜ້າຫົ່ມ ເອົາຜ້າຫົ່ມມາຊັກມື້ນີ້ ແດດແຮງໆ. ໂອ້ ຜ້າຫົ່ມຕົວນີ້ກໍຂາດແລ້ວ. ໂອ້ຍ ບໍ່ໄດ້ເອົາຕົວໃໝ່ມາໃສ່ຢູ່ ປະຢັດເດ້ ປະຢັດແຮງ. ຂາດກໍຍັງໃສ່ໄດ້ຢູ່ ຍັງຫົ່ມໄດ້ຢູ່ຕິ. ຫົ່ມຍັງຢູ່ໃກ້ກັນເນາະ. ໂອ້ ມັນຖືກແລ້ວ ປິ່ນໄປປິ່ນມາ ຍັງຊິແລ້ວຈັກເທື່ອຢູ່ບໍ່ເນາະ ມື້ນີ້ເນາະ. ສະຫຼັບຊ້າຍຂວາ ຂວາຊ້າຍຢູ່. ໜີບ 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 ບໍ່ໜີບບໍ່ໄດ້ ດຽວຕົກຄອງຫາຍ ຕ້ອງໜີບ. ຕົກຄອງເສຍນີ້ພໍແຮງແຫຼະ ຄ້ານຊັກ ບໍ່ແມ່ນຫຍັງດອກ ຄ້ານຊັກໃໝ່. ຜ້າຫົ່ມຜ້າແພເຮົາ ຜ້າປູທີ່ນອນ ໂສບໝອນ. ໂອ້ ມື້ນີ້ປ່ຽນມຸມປ່ຽນບັນຍາກາດ ມາເປັນພໍ່ບ້ານຊັກຜ້າ. ບໍ່ຊັກມັນກໍບໍ່ໄດ້ ມັນກໍບໍ່ຫອມເນາະທຸກຄົນ. ຕ້ອງຊັກໃຫ້ມັນຫອມ ນອນເອງຕຸ້ມເອງ ຕ້ອງເຮັດໃຫ້ມັນຫອມ. ແມ້ຈະເປັນຜູ້ບ່າວກໍໄດ້ ເປັນໄວລຸ້ນກໍໄດ້ ລູກຜົວເມຍກໍເຮັດໄດ້ຄືກັນ ເປັນໄວລຸ້ນກໍເຮັດໄດ້ຄືກັນ ຄືລູກຜົວເມຍນີ້ແຫຼະ. ແຕ່ມັນຢາກຫອມ ເຮົາກໍເຮັດເອົາຕົວະເຮີ້ຍເນາະ ມັນຫອມ ເຮັດໃຫ້ມັນຫອມຕົວເອງຫັ້ນແຫຼະ. ເຮົາກໍຊິເໜັບ ເໜັບ ເໜັບ ເໜັບ. ໂອ້ຍ ອອກເປັນປຸຍເນາະ ບໍ່ຢາກສະອາດປານໃດເດີ ຊັກຕູ້ນີ້ນະ. ຊີ້ແຫຼະ ຂ້ອຍຈະບໍ່ຢາກຊັກຕູ້ ສ່ວນມາກຂ້ອຍຊິຕູ້ຂ້ອຍເອງນະ ເຮັດເດ້ ຕູ້ມືຂ້ອຍເອງນະ ຂ້ອຍຊັກ ຍອງໆ ເອົາໂລດໄດ໋ ໃສ່ນ້ຳຊິຫຼາຍໆ ແລ້ວກໍຍອງ ຈວະໆໆໆໆ ໂລດ. ນະ ເອົາ ບາດນີ້ ໄວ້ນີ້ ດຽວໃສ່ຕໍ່ອີກ. ພີ່ນ້ອງ ຫຼັງຈາກເຮົາຕາກຜ້າຕາກເຄື່ອງແລ້ວພີ່ນ້ອງ ທາງບ່າວສອນກໍຊິບໍ່ມີຫຍັງຫຼາຍພີ່ນ້ອງ. ຝາກເປັນກຳລັງໃຈໃຫ້ເດີພີ່ນ້ອງ ສູ່ຜູ້ສູ່ຄົນ ຫຼືວ່າ FC ຢູ່ໃນປະເທດ ແລະ ຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເດີພີ່ນ້ອງ. ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ບ່າວສອນຂໍຕົວລາໄປກ່ອນເດີ ຕິດຕາມໄປ EP ໜ້າພີ່ນ້ອງ. ກ່າວຄຳວ່າສະບາຍດີ ສະບາຍດີທຸກຄົນ.